ປາສ້ອຍ, ປາຊະນິດນີ້ພົບເຫັນຢູ່ໃນແມ່ນ້ຳ ແລະ ຫ້ວຍທີ່ມີປ່າໄມ້ອ້ອມມັນ, ໂດຍສະເພາະແມ່ນຢູ່ລຳແມ່ນ້ຳຂອງ ແລະ ສາຂາຂອງມັນ ແລະ ກໍອາດມີປາຊະນິດດຽວກັນນີ້ຢູ່ໃນແມ່ນ້ຳອື່ນໆຢູ່ປະເທດຈີນດ້ວຍ. ຍັງມີຂໍ້ມູນກ່ຽວກັບປາຊະນິດນີ້ໜ້ອຍທີ່ສຸດ, ແຕ່ກໍຮູ້ວ່າປາຊະນິດນີ້ຢູ່ອ່າງທີ່ເປັນເຂື່ອນບໍ່ໄດ້. ປາສ້ອຍ, ເຄີຍເຫັນປາຊະນິດນີ້ ມັນອົບພະຍົບຂຶ້ນມາຈາກປະເທດກຳປູເຈຍ ຈົນເຖິງພາກໃຕ້ຂອງລາວ ແລະ ໄປຮອດປະເທດໄທ. ເວລາອົບພະຍົບແມ່ນໃນເດືອນ 1 ຫາເດືອນ 2 ສາກົນ, ແຕ່ບໍ່ເຫັນຫຼາຍ. ປາສ້ອຍຄົງອອກໄຂ່ໃນລະດູຝົນ. ມັນເຂົ້າຫ້ວຍ ແລະ ປ່າທາມໃນລະດູນ້ຳໃຫຍ່. ມັກຫາກິນສັດນ້ຳ ແລະ ພືດຂະໜາດນ້ອຍທີ່ຕິດຫີນດ້ວຍການແຫ່ນດູດກິນ. ອາຊີບຂອງເຮົາກໍຫາກັບປາ. ເລີ່ມເດືອນໃດຫາ? ແຕ່ພຽງເດືອນ 3 ພຸ້ນແຫຼະ ຈົນລົງຮອດເດືອນ 6. ຫາຢູ່ໃສບັດນີ້? ຫານຳນີ້ຕິ ນຳແຖວປ່າໄຄເຮົານີ້ຕິ. ສ່ວນໃຫຍ່ຫາເອົາປາອີ່ສັງ? ປາສ້ອຍ. ເຄື່ອງມືຫານີ້ເດ້ ເອົາເຄື່ອງມືນີ້ເດ້? ມອງສາມເຄິ່ງເຮົານີ້ຕິ ຫາສີ່. ໂອ້ຍ ປີກາຍກໍໄດ້ປາແດກ 40-50 ຄຸ ໄດ້ຢູ່ດອກ. ປີນີ້ບໍ່ໄດ້ດອກ ໄດ້ຢູ່ 20 ປາຍຄຸ. ຄູ່ປີມັນບົກ ປີນີ້ມັນບໍ່ບົກນ້ຳ. ປະຊາຊົນເຄີຍຫາປາຊະນິດນີ້ໄດ້ດ້ວຍແຮ, ມອງ, ຫຼີ, ຕ້ອນ ແລະ ເຄື່ອງມືຊະນິດອື່ນໆ. ປາຊະນິດນີ້ຍັງເຫັນເປັນປະຈຳ ແຕ່ບໍ່ຫຼາຍຄືແຕ່ກ່ອນ. ມາເວົ້າປາສ້ອຍລະດູການປີນີ້ນີ້ ບໍ່ຂຶ້ນຫຼາຍ. ແຕ່ວ່າມັນຢູ່ໃນວັງນີ້ຫຼາຍແທ້. ຫຼາຍແທ້. ແຕ່ວ່າລະດູການຕອນຂຶ້ນໄປເໜືອນີ້ບໍ່ຢາກຫຼາຍປານໃດ. ຍ້ອນຫຍັງ? ເພາະວ່າຢູ່ໃນວັງນີ້ຫຼາຍ. ຍ້ອນຫຍັງ? ສາມສາເຫດ ພໍໃຫ້ສັງເກດ. ສາເຫດເດີ ເວົ້າສູ່ຟັງ. ສາເຫດຍ້ອນການລົບກວນ. ຍ້ອນການລົບກວນ ການລົບກວນ. ເພາະວ່າປາຂຶ້ນໃນເດືອນ 1 ເດືອນ 2 ເດືອນ 3 ມັນຂຶ້ນເນາະ. ມັນຂຶ້ນໄປເໜືອແລ້ວປາສ້ອຍ. ຕອນເພິ່ນຖືພາ ເພິ່ນວາງໝາກໄຂ່ ວາງໝາກໄຂ່ ວາງລອງໝາກໄຂ່. ແລ້ວໝໍຢູ່ຂຸມຢູ່ຫຍັງກໍໄດ້ໜີຈາກເຮົາໄປ ໄປວາງໄຂ່ເລີຍນະ ລອງໄຂ່ເລີຍນະ. ໂອ້ ບໍ່ໄປອີກ? ບໍ່ຂຶ້ນແລ້ວ. ໂອ້ ໄປເລີຍ. ເພາະວ່າເພິ່ນຂຶ້ນເດືອນ 1 ຫາເດືອນ 3 ນີ້. ໂອ້. ຮອດມາເພິ່ນຖືພາ ເພິ່ນກໍວາງໄຂ່ ວາງໄຂ່ເພິ່ນລອງ ເຂົາຢູ່ຂຸມນີ້ກໍລອງນຳໝູ່ ລອງມາໄຕ່ເລີຍ. ບໍ່ຂຶ້ນເລີຍ? ບໍ່ຂຶ້ນເລີຍ ບໍ່ຂຶ້ນ. ອໍ. ປາສ້ອຍ ປະຊາຊົນນິຍົມນຳມາເຮັດປາແຕະຍ່າງແຫ້ງ, ຕາກເປັນປາກະເຕົາ, ນຳມາເຮັດປາເຄັມໄຂ່, ເຮັດປາແດກ, ເປັນການຖະໜອມອາຫານເກັບໄວ້ກິນຍາວນານ, ແຕ່ປັດຈຸບັນນີ້ພັດຂາຍເປັນລາຍໄດ້ຫຼັກຂອງຊາວບ້ານ. ໃນລະດູປາສ້ອຍພວມຂຶ້ນມາຢູ່ນີ້ ກໍຍັງມີປາຫຼາຍຊະນິດຂຶ້ນມາພ້ອມເຊັ່ນດຽວກັນ ເຊັ່ນ ປາແຂ້ວໄກ້, ປາໜູມັນ, ປາຂີ້ເຫ່ຍ ຊຶ່ງເປັນປາໜັງຂະໜາດນ້ອຍທີ່ມີລົດຊາດແຊບຫຼາຍ. ຊາວບ້ານນິຍົມນຳມາເປັນອາຫານປະຈຳໃນແຕ່ລະວັນ. ນອກຈາກນີ້ກໍຍັງມີປາຈາດ, ປາອື່ນໆທີ່ອາໄສຢູ່ໃນປ່າບຸ້ງໃນບໍລິເວນໃກ້ຄຽງຂຶ້ນມາສົມທົບຕື່ມອີກ. ນີ້ເອີ້ນວ່າທຳມະຊາດໄດ້ຄືນຄວາມຫຼາກຫຼາຍໃຫ້ຊາວບ້ານເກືອບນັບບໍ່ຖ້ວນກໍວ່າໄດ້. ມາຮອດຕົ້ນປີ 2015 ນີ້ ປາສ້ອຍຊະນິດນີ້ໄດ້ມີການປ່ຽນແປງ ຄື ຂຶ້ນມາຊ້າກວ່າທຸກໆປີທີ່ຜ່ານມາ ແລະ ກໍບໍ່ຍອມຂຶ້ນຕາມຮູນ້ຳທີ່ເຄີຍຂຶ້ນ. ເພາະສາເຫດໃດກໍບໍ່ມີຄົນສຶກສາແນ່ນອນ, ຮູ້ພຽງວ່າມີການຂຸດເຈາະພັດທະນາຮູນ້ຳເພີ່ມ ແລະ ມີຜູ້ຫາປາລະຫວ່າງຊາຍແດນ ບາງຄົນໃຊ້ເຄື່ອງມືຈັບປາແບບຈິບຫາຍ, ຊັອດເອົາປາສ້ອຍ ຈົນເຮັດໃຫ້ປາສ້ອຍບໍ່ຂຶ້ນຕາມຮູທີ່ເຄີຍຂຶ້ນ, ກາຍເປັນປາໃນວັງ ແລ້ວກໍຈະລ່ອງລົງໃນເວລາລະດູຝົນ ແລະ ເມື່ອນ້ຳມາກຂຶ້ນ, ລະດູປາສ້ອຍປີນີ້ບໍ່ໄດ້ອຳນວຍປະໂຫຍດໃຫ້ແກ່ຜູ້ຫາປາເທົ່າທີ່ຄວນຈະເປັນ. ມາປີນີ້ນີ້ຫຼາຍ ປາສ້ອຍເຮົາຫຼາຍ ຖືວ່າຫຼາຍ ແຕ່ບໍ່ເຂົ້າດວງຕ້ອນດວງດີ ມາເປັນປາວັງເລີຍ. ມັນເປັນວ່າສະພາບປາທີ່ວ່າບໍ່ເຂົ້າອູ່ເຂົ້າດວງນີ້ ຍ້ອນຊັອດ. ຖ້າເຮົາຊັອດແລ້ວ ເຫຼັກກັບເຫຼັກນີ້ມັນຕິດກັບຫີນນີ້ ມັນເໝັນຂິວຫີນ ຖືວ່າປາບໍ່ເຂົ້າ. ດຽວນີ້ສະໄໝນີ້ນີ້ຍັງມີອີກ ແຕ່ວ່າເພິ່ນປາບປາມບໍ່ທັນໄດ້ ທາງກຸ່ມຄອນເພິ່ນບໍ່ທັນໄດ້ລົງມາ. ມຸດຊັອດນີ້ ນ້ຳ 3-4-5 ວານີ້ກາງຄືນ ມຸດຊັອດກາງຄືນ. ໂຕນີ້ນີ້ແຮ່ງຈິບຫາຍກວ່າຊັອດຢູ່ເທິງເຮືອ. ບອກວ່າມີຫຼາຍລ້ານໂຕປາ ເພິ່ນວ່າມີປາເອີ້ນໝູ່ຂາວນີ້ເຄິ່ງພ້ອມໄວຄູນ ມີນີ້ຮອດໝູ່ປາສ້ອຍ ມັນລອຍເປັນແຜ່ນ ປາເພຍຫຼາຍບໍ່ນ້ອຍກໍຫຼາຍຮ້ອຍໝູ່ປາ ປາພອນມັນລອຍ ລອຍລົງເກາະແກ່ງ ປາພອນແຮ່ງແລ່ນຂຶ້ນເຕັມຕຶງລະຢູ່ຫີນ ປາກໍປິ່ນທົ່ງພື້ນ ທໍລະນີໃຕ້ຕ່ຳ ປາກະເລືອດລ້ວນເຂົ້າເປັນເຈົ້ານີ້ຝ່າຍນຳ ປາເສືອອີກເລືອດລ້ຳກໍລອຍລ່ອງມາຫາ ປາກະທົງມັນລອຍນີ້ລ່ອງລົງເມືອໃຕ້ ບາດປາໄຫຼເຂົາເອີ້ນນີ້ນ້ຳມັນຄືອຽນ ປ່ຽນໄປອອກຈາກຫັ້ນ ປາລົດນ້ອຍແລ່ນຕາມ ຂ້ອຍນີ້ວ່າງາມພໍແລ້ວ ແນວມັນເປັນພຽນ ປາບໍ່ໄຫຼລຽນເຂົ້າກໍເປັນເຈົ້າຢູ່ຂອງ ຊິປ້ອງປຸ້ນໄວ້ກໍມີຫຼາຍ ປາ ບາງຄົນໄດ້ລຽບຮ້ອຍນີ້ ຫາວ່າປູປາໄປຂາຍເປັນກິໂລນີ້ ຝ່າຍໂຕຕົ້ນຕັ້ງ ບາງຄົນກໍໄດ້ກິໂລຫ້າ ສອງສາມຕາມຊື່ ພໍໄດ້ມາພໍໃຫ້ ພໍໄດ້ມາຊ່ວຍໃຫ້ປະຊາໄຊຄອບຄົວ ບາງນີ້ຄົນກໍບໍ່ໄດ້ ມີຕັ້ງແຕ່ພໍກິນ ຈັ່ງແມ່ນຊຸມຊາວຫາໝູ່ບໍ່ໝານຕາມບ້ານ ຄືຫຼັງນີ້ກໍຕົ້ນທົ່ວຂາ ບໍ່ລຳເຄີຍບໍ່ໝານດອກ ມີແຕ່ໝານຫອກໄຫ້ລຳໄຕ້ຊື່ສຽງ ຈັ່ງຊັ້ນ ບາດນີ້ວ່າປູປານີ້ບໍ່ເຄີຍໝານນຳເພິ່ນ ມີແຕ່ພວກໝູ່ບ້ານເຂົາໝານໄດ້ໝູ່ປາ ຖ້າວ່າເປັນແບບນັ້ນ ໃນລະຫວ່າງຫາປາອາຊີບຫາການປາກໍບໍ່ຄວນຄືໄດ້ ລະດູແຕ່ວ່າລະດູນັ້ນນີ້ມີໄປຕ່າງໆ ບອກວ່າຄັນວ່າຍາມແຫ້ງແລ້ງມີໄວ້ກໍສ່ວນປາ ບາງຄົນເພິ່ນກໍໄລ່ຕໍ່ຕັ້ງໃນລະຫວ່າງຕຶກແຫ ບາງຄົນມີມອງນີ້ຊ່ວຍປ້ອງກັນໄວ້ ອັນສອງບາດວ່າມີມອງສອຍມັນລອຍໄຕ້ຕ່ຳ ບາງຄົນນີ້ກໍມີໄຟຫາມອງກຳດ່ວນນຳ ບາງຄົນມອງຫົກນັ້ນກໍໄລ່ໃສ່ປ່ອນລົງວັງ ຈັ່ງແມ່ນມີປູປາໝື່ນມາພໍໃສ່ ບາງຄົນນັ້ນກໍມີແຫສອຍແຫເທືອງ ແຕ່ເກົ່າເພິ່ນບໍ່ນຳຊ່ວງໃຊ້ ກໍດຽວນີ້ພັດບໍ່ມີ ຖ້າວ່າເປັນແບບນັ້ນແລ້ວກໍແຮ່ງສຳຄັນ ປູປາເຮົາຫຼວງຫຼາຍມາກຄຸນຄາວນັ້ນ ແຕ່ກ່ອນມີຮອດປູປາແຂຫຼາຍແນວຕ່າງໆ ອັນສອງເພິ່ນກໍໄລ່ຊ່ວຍສ້າງໃນເລື່ອງໄຟປາ ຈາກນັ້ນເບິ່ງລຽບນ້ອຍໃນລະຫວ່າງຍັງປາ ຈົນວ່າມັນຈະ